ກາບສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນເນາະ. ມື້ນີ້ຢູ່ກັບຊ່ອງຢູທູບຕັກຕາແຂກ. ໃນມື້ນີ້ຕັກຕາແຂກຈະພາເບິ່ງໃນໜຶ່ງວັນຂອງຕັກຕາແຂກເນາະ ວ່າເຮັດຫຍັງແດ່ເນາະທ່ານຜູ້ຊົມ. ໃນມື້ນີ້ຕັກຕາແຂກຈະພາໄປເບິ່ງຄອກເຫັດເນາະ ຂອງຕັກຕາແຂກເອງເປັນເຫັດຂອນຂາວທ່ານຜູ້ຊົມ. ຕອນນີ້ກໍຍ່າງມາຮອດເຮືອນເຫັດແລ້ວທ່ານຜູ້ຊົມ. ໄປເບິ່ງນຳກັນເລີຍທ່ານຜູ້ຊົມ. ກໍຢ່າລືມຝາກກົດຕິດຕາມ ກົດໄລ ກົດແຊເດີທ່ານຜູ້ຊົມ. ກໍທັກທາຍສະບາຍດີເນາະ ມື້ນີ້ຢູ່ກັບຊ່ອງຢູທູບຕັກຕາແຂກ. ໄປເບິ່ງຂ້າງໃນຄອກເຫັດຂອນຂາວເຮົາເລີຍທ່ານຜູ້ຊົມ. ຕອນນີ້ກຳລັງໄຂຈັງຫວະນີ້ ພາເຂົ້າມາເບິ່ງຄອກເຫັດຂອນຂາວທ່ານຜູ້ຊົມ. ນີ້ ອັນນີ້ກໍຈະເປັນເຫັດຂອນຂາວຂອງເຮົາ ເປີດໄດ້ມື້ທີສອງແລ້ວທ່ານຜູ້ຊົມ. ໂອ້ ການມັນຈະໂຄດຕຸ້ຍໆໃຫຍ່ໆເລີຍນະທ່ານຜູ້ຊົມນະ. ນີ້ ອັນນີ້ເຮົາກະເອົາລົງກະບໍ່ເຍອະປານໃດທ່ານຜູ້ຊົມ. ມາຕອນນີ້ກະເບິ່ງຂັ້ນຕອນການກຣີດຖົງທ່ານຜູ້ຊົມ. ເຮົາເຫັນມັນອອກເປັນຕຸ່ມ ເຮົາກະຈະໄດ້ກຣີດຖົງມັນທ່ານຜູ້ຊົມນີ້ເນາະ. ອັນນີ້ເຮົາກະເຮັດຄົນດຽວທ່ານຜູ້ຊົມ. ນີ້ ເຮົາກຣີດຖົງແລ້ວກະຖ້າມັນໃຫຍ່ທ່ານຜູ້ຊົມ. ຊ່ວງນີ້ເຮົາກະຫົດແບບເປັນຜົນພອຍທ່ານຜູ້ຊົມນີ້. ວັນນີ້ເກັບບັນຍາກາດມາຝາກມາຕ້ອນທ່ານຜູ້ຊົມ ທ່ານຜູ້ຊົມ ທ່ານຜູ້ແນມ ບໍ່ວ່າຈະເປັນປະເທດໄທ ຫຼື ປະເທດເພື່ອນບ້ານ ລາວ ຫວຽດນາມ ຈີນ ທ່ານຜູ້ຊົມ. ກໍຂໍຂອບໃຈທຸກໆທ່ານເນາະ ຫຼືວ່າຈະເປັນທາງສະຫະລັດອາເມລິກາເນາະ ທີ່ຕິດຕາມຮັບຊົມຊ່ອງຢູທູບຕັກຕາແຂກ ກໍຂໍຂອບໃຈທຸກໆທ່ານທ່ານຜູ້ຊົມ. ຕອນນີ້ກໍຊ່ວງຂັ້ນຕອນທີ່ເຮົາເປີດນີ້ນະທ່ານຜູ້ຊົມ ເຮົາຈະຈີກຖົງມັນທ່ານຜູ້ຊົມ. ເຫັດຂອນຂາວເຮົາຈະເປີດໜ້າກວ້າງເລີຍເດີທ່ານຜູ້ຊົມເອີຍ. ເພາະວ່າໃຫ້ມັນອອກຫຼາຍນະ ໃຫ້ມັນອອກຫຼາຍດອກ. ບາງເບົາມັນດົກກະດົກດົກທ່ານຜູ້ຊົມ ບາງເບົາກໍບໍ່ດົກ. ນີ້ເຕັກນິກເນາະ ເຮົາກໍປາດສະຫຼຽງແລ້ວກໍດຶງເລີຍທ່ານຜູ້ຊົມ. ນີ້ ເອົາໃຫ້ເບິ່ງອີກລອບ. ນີ້ທ່ານຜູ້ຊົມ ນີ້ເນາະ ເຫັນບໍ່ ດອກເຫັດເຮົາກຳລັງອອກດອກຜະວຸຜະເວີຢູ່ທ່ານຜູ້ຊົມ. ແຕ່ວ່າຊ່ວງນີ້ກໍຮ້ອນໆທ່ານຜູ້ຊົມ ມັນກໍສະຫຼັບໄປເນາະ ທັງຮ້ອນທັງຝົນຕົກ ໂອເຄເລີຍເນາະ. ຊ່ວງນີ້ກໍເດືອນ 9 ແລ້ວທ່ານຜູ້ຊົມ ກໍເລີ່ມເຮັດຊ່ວງນີ້ ເຫັດຂອນຂາວ ເພາະວ່າຊ່ວງໜຶ່ງກໍໄປເລາະຕິດປາຍທ່ານຜູ້ຊົມ ກໍຫາມີໂອກາດມາເຮັດ. ຄອກນີ້ກໍໄດ້ປະມານ 1,400 ກ້ອນທ່ານຜູ້ຊົມ ເຫັດຂອງເຮົາ. ມື້ນີ້ກໍເອົາລົງມາກ່ອນ ເພາະວ່າເຮັດໜຶ່ງໃສ່ກະພຸຍທ່ານຜູ້ຊົມ ໄດ້ເທື່ອລະ 200 ອັນນີ້ກໍສອງຊຸດເນາະ ພໍດີເປັນ 400 ປາຍກ້ອນທ່ານຜູ້ຊົມ. ຍັງຢູ່ເຮືອນຢູ່ ຍັງບໍ່ໄດ້ເອົາລົງເບິດ. ຕອນເອົາລົງມັນຄ່ຳທ່ານຜູ້ຊົມ ເລີຍບໍ່ໄດ້ຖ່າຍໃຫ້ທ່ານຜູ້ຊົມເບິ່ງ ກໍມາເບິ່ງຕອນເຮົາເປີດດອກເລີຍນີ້. ອັນນີ້ກໍຄືວິທີເປີດດອກເຫັດຂອນຂາວທ່ານຜູ້ຊົມ. ເຮົາກໍເຮັດຫຼາຍຢ່າງເຕີບທ່ານຜູ້ຊົມ ລ້ຽງອົບໆນຳ ແລ້ວກໍປູກເຫັດໄປນຳທ່ານຜູ້ຊົມ. ໃຊ້ຊີວິດແບບກະເສດພໍພຽງນະ ກະເສດອິນຊີທ່ານຜູ້ຊົມ. ກະເງິນຄຳກໍແລ້ວແຕ່ເຮົາດຸທ່ານຜູ້ຊົມ ເຮັດຫຼາຍເຮົາກໍໄດ້ຫຼາຍ ເຮັດໜ້ອຍກໍໄດ້ໜ້ອຍທ່ານຜູ້ຊົມ. ແບບນີ້ກໍຄັກຄືດຽວທ່ານຜູ້ຊົມ ບໍ່ຕ້ອງໄປແຂ່ງກັບໃຜເນາະ ແຂ່ງແນວໃດກໍບໍ່ແພ້ເຂົາທ່ານຜູ້ຊົມ. ທັງອັນຜັກກະຕູອັດເຫັດເຮົາທ່ານຜູ້ຊົມ ບໍ່ໄດ້ມັກເບຍລາວໃດ ເອົາອັນນັ້ນຄືໃດ ເອົາສະຕິກເກີເບຍລາວໃດມາເຮັດຜັກກະຕູທ່ານຜູ້ຊົມ. ນີ້ເນາະ ເບິ່ງຊ້າໆເລີຍທ່ານຜູ້ຊົມ ນີ້ເນາະ ວິທີຈີກຖົງນີ້ ເຮົາເຫັນເຫັດເນາະ ມັນປະລູແລ້ວ ເຮົາກະຈີກຖົງມັນອອກທ່ານຜູ້ຊົມ ເພື່ອໃຫ້ແບບ ໃຫ້ມັນອອກມາເປັນດອກ ເພາະວ່າຖ້າບໍ່ຈີກຖົງມັນຈະອອກມາ ການມັນຈະຍາວເດ້ທ່ານຜູ້ຊົມເດ້. ຖ້າໃຜສົນໃຈຢາກປູກເຫັດກະເຂົ້າໄປເບິ່ງຢູ່ໃນຊ່ອງເຮົາໄດ້ເນາະທ່ານຜູ້ຊົມ. ຕອນເຮົາເຮັດກະມີທ່ານຜູ້ຊົມ ຕອນເຮົາປະສົມເຮົາກະໃຫ້ເບິ່ງແລ້ວທ່ານຜູ້ຊົມ. ນີ້ ອັນນີ້ກໍຄືຜົນງານຂອງເຮົາທ່ານຜູ້ຊົມ ຢ່າລືມຝາກກົດຕິດຕາມແດ່ເດີ. ນີ້ທ່ານຜູ້ຊົມ ບາງເບົາກໍອອກໂຄດຈະດົກ ບາງເບົາກໍອອກບໍ່ດົກທ່ານຜູ້ຊົມ. ນີ້ ສ່ຳນີ້ກໍຖືວ່າໂອເຄ ໜ້າແລກທ່ານຜູ້ຊົມ. ຖ້າມັນອອກໜ້າແລກຫຼາຍ ໜ້າສອງລະໜ້ອຍ ໂຕນີ້ແຫຼະມັນອອກປະມານນີ້ແຫຼະ ໜ້າສອງກໍໜ້າຈະອອກໂຄດເຍອະທ່ານຜູ້ຊົມ. ນີ້ ອັນນີ້ກໍຈະເປັນມື້ທີສາມທ່ານຜູ້ຊົມ ເອົາລົງນີ້. ອັນນີ້ກໍນີ້ເຈົ້າຫອຍເດື່ອທ່ານຜູ້ຊົມນີ້ ມາລັກກິນເຫັດເຮົາທ່ານຜູ້ຊົມ ຕົວສະກາດໄດ໋ນີ້ທ່ານຜູ້ຊົມເອີຍ. ນີ້ ຕອນນີ້ກໍຊິໃຫ້ທ່ານຜູ້ຊົມເບິ່ງເນາະ ທ່ານຜູ້ຊົມວ່າຊັ້ນ ທ່ານຜູ້ຊົມນີ້. ນີ້ກໍຄືຜົນງານຂອງເຮົາທ່ານຜູ້ຊົມ. ໂອ້ ກໍພູມໃຈເນາະທ່ານຜູ້ຊົມເນາະ. ຕັ້ງແຕ່ເລີ່ມແລກເລີຍ ເຮົາເຮັດເອງເນາະ ແລ້ວກະຈົນເທົ່າມາເປີດດອກເອງ. ຊ່ວງນີ້ກະເປັນຊ່ວງທີ່ມີຄວາມສຸກທີ່ສຸດທ່ານຜູ້ຊົມ. ຕອນມັນເປັນຂີ້ເລື່ອຍຢູ່ແລ້ວ ໂອ້ຍ ຂີ້ຄ້ານນະທ່ານຜູ້ຊົມ. ນີ້ກະ ນີ້ເອົາມາໃຫ້ທ່ານຜູ້ຊົມເບິ່ງເນາະ. ໂຕນີ້ກະແບບນີ້ ດົກໆຢູ່ທ່ານຜູ້ຊົມ. ຖ້າໄດ້ແບບນີ້ເບິດເລີຍກະໂອເຄທ່ານຜູ້ຊົມ. ສ່ວນຫຼາຍມັນກະເປັນແບບດອກໜຶ່ງນະທ່ານຜູ້ຊົມ, ດອກໜຶ່ງສອງດອກ ການໃຫຍ່ໆເລີຍທ່ານຜູ້ຊົມ. ໜ້າສອງລະງາມທ່ານຜູ້ຊົມ, ແຕ່ວ່າໜ້າໜຶ່ງມັນອອກມາແບບນີ້ກະໂອເຄຢູ່ທ່ານຜູ້ຊົມ. ນີ້ທ່ານຜູ້ຊົມ ກ້ອນນີ້ກະຖືວ່າຕຶງ ກ້ອນນີ້ ຈັກຖືກຫຍັງມັນບໍ່ຮູ້ເລີຍພຸ້ນ. ເຕັມໜ້າເລີຍທ່ານຜູ້ຊົມ. ໂອ້ ນີ້ໄດ້ຢູ່ປະມານ 10 ດອກທ່ານຜູ້ຊົມ. ແກງແບບໝໍ້ແກງໜ້ອຍໜຶ່ງໄດ້ເລີຍນະທ່ານຜູ້ຊົມ. ໃຫ້ມັນບານແລ້ວເອົາໄປແກງໃສ່ນ້ຳຫຼາຍໆ. ໂອ້ ສຸດຍອດເລີຍທ່ານຜູ້ຊົມ. ອີ່ມ ກິນຄົນດຽວ. ເຮົາຕ້ອງໃສ່ນ້ຳເຍີະໆໄດ໋. ນີ້ທ່ານຜູ້ຊົມ ຜົນງານຂອງເຮົາ. ອັນນີ້ກະຊີວິດປະຈຳວັນນອກຈາກທ່າແຂກເນາະ. ດຽວຈະປະມານ 3 ໂມງ ເຮົາກໍຈະເກັບໄປຂາຍທ່ານຜູ້ຊົມ ທີ່ຕະຫຼາດຫຼັກ 2 ເດີ. ພີ່ນ້ອງຊາວເມືອງທ່າແຂກກໍໄປຊື້ຊ່ອຍແດ່ເດີ. ທາງແຖວໆເຂົາເຈົ້າຕັດຫຍິບຫັ້ນນະ ຄຸນແມ່ຂ້ອຍຂາຍ. ບໍ່ແມ່ນໄດ້ວ່າເຂົາເຈົ້າຂາຍອັນແກງໜໍ່ໄມ້ ຫຍັບໄປອີກໜ້ອຍໜຶ່ງທ່ານຜູ້ຊົມ. ນີ້ ໂຕນີ້ກໍພາກ ອັນນີ້ເອົາລົງມື້ຊືນທ່ານຜູ້ຊົມ. ມັນກໍເລີ່ມຈະປົ່ງແລ້ວ. ຕອນນີ້ເຮົາກໍປາດຖົງເປັນທີ່ຮຽບຮ້ອຍທ່ານຜູ້ຊົມ. ມື້ນີ້ກໍອາກາດໂຄດຈະຮ້ອນເດ້ທ່ານຜູ້ຊົມເອີຍ. ນີ້ ບາງອັນກໍເດ້ ເລີ່ມຜຶ່ງດອກ ຂາຍາວໆໜຶ່ງທ່ານຜູ້ຊົມ. ມັນຈະຮ້ອນເກີນພຸ້ນນະທ່ານຜູ້ຊົມ. ນີ້ເນາະ ຄອກເຮົາເນາະ ຍັງວ່າງຢູ່.